ຜູ້ສາວມາອາບນ້ຳນະພີ່ນ້ອງເອີຍ ຫຼືວ່າມີຜູ້ສາວແມ່ຮ້າງ ຫຼືວ່າລູກເຂົາເມຍເຂົາກໍມີພີ່ນ້ອງ. ກຳລັງຊິຂາຍ ຍັງບໍ່ທັນ ໝົດບໍ່ທັນ ໝົດບໍ່ທັນ. ມາ ຕະເບີນເທີມາຊ່ວຍຕະຕິ ຕະສະໄລເດ້. ບໍ່ ຕະນີ້ແຫຼະ ຕະອັນຫຍັງ ເຈົ້າເອີ້ນຫຍັງ? ບໍ່ ເປັນແນວໃດ? ຕະເບີນ ມະນາເກີກະກລອກ. ຜິດຮີດບໍ່? ເອົ້າ ສະບາຍດີພີ່ນ້ອງ ມື້ນີ້ບ່າວສະບູນກະເຂົ້າມາໝູ່ບ້ານຊົນນະບົດພີ່ນ້ອງ ເພື່ອທີ່ຈະມາເລາະເອົາວິຖີຊີວິດຂອງຊາວບ້ານ ດຳລົງຊີວິດໃນຍາມແລ້ງໆຈັ່ງຊີ້ນະພີ່ນ້ອງ. ຊາວບ້ານເຂົາເຈົ້າຈະມັກແບບວ່າໃຊ້ຊີວິດຄືແບບເຂົາເຈົ້າເຄີຍໃຊ້ມາແຕ່ກ່ອນໆ ແບບແຕ່ດັ້ງເດີມນະພີ່ນ້ອງ. ຖ້າເຮົາຢາກຮູ້ວິຖີຊີວິດຂອງຊາວບ້ານຊົນເຜົ່າບຣູນ ເຮົາຈະເຂົ້າມາເກາະຕິດໃນຊ່ວງຍາມເຊົ້າຍາມແລງ ຈຶ່ງຈະຮູ້ວ່າທຸກໆມື້ເຂົາເຈົ້າເຮັດຫຍັງ ເຮົາຈະຮູ້ຈັກການເຄື່ອນໄຫວຂອງເຂົາເຈົ້າພີ່ນ້ອງ. ພີ່ນ້ອງ ຢູ່ເຂດນີ້ນະ ຖືວ່າ ໂອ້ ລົມເລີ່ມຈະອອກແລ້ວພີ່ນ້ອງເອີຍ. ລົມນີ້ແຮງໆ ມີທັງຝົນຝອຍທັງລົມ. ບ່າວສະບູນຄິດວ່າມັນກະໃກ້ຈະໝົດລະດູຝົນແລ້ວພີ່ນ້ອງ ຝົນລາວນີ້ຈະໝົດແລ້ວ. ຢູ່ເຂດນີ້ຈະມີຝົນສອງຝົນພີ່ນ້ອງ ຝົນລາວເລີ່ມເບິດໄປ ແລ້ວກໍຝົນຫວຽດເຂົ້າມາ ຝົນຫວຽດເຂົ້າມາກໍອີກປະມານເດືອນໜຶ່ງ ແລ້ວກໍເບິດຝົນຫວຽດ ແລ້ວກໍເຂົ້າລະດູໜາວ ຈົນຮອດເດືອນ 3 ເຂົ້າເດືອນ 4 ຈັ່ງວິດລະດູໜາວພີ່ນ້ອງ. ສຳລັບເຂດນີ້ສາເຫດທີ່ມີສອງຝົນນັ້ນກໍຄື ອາກາດມັນຈະເປັນທັງຫວຽດແດ່ທັງລາວແດ່ພີ່ນ້ອງ. ໃນຊ່ວງທີ່ປະມານວັນທີ 20 ກວ່າ ເດືອນ 5 ຫາເດືອນ 9 ຈະເປັນຝົນລາວຕົກທຸກມື້ ແລະ ຫຼັງຈາກເຂົ້າເດືອນ 10 ຮອດເດືອນ 11 ຈະເປັນຝົນມາແຕ່ຫວຽດພີ່ນ້ອງ. ໄລຍະຝົນມາແຕ່ຫວຽດກໍໄລຍະເດືອນປາຍ ຫຼືວ່າ 2 ເດືອນ. ຝົນມາແຕ່ຫວຽດນີ້ຈະເປັນຝົນທັງຝົນທັງລົມ ເປັນຝົນຝອຍແບບຕົກບໍ່ຢຸດພີ່ນ້ອງ. ມັນຈະແຕກຕ່າງຈາກຝົນມາຈາກລາວແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າຝົນມາຈາກລາວນັ້ນເປັນຝົນທີ່ວ່າຝົນຕົກຟ້າຮ້ອງແບບບໍ່ລົມ. ຝົນມາແຕ່ຫວຽດທັງຝົນທັງລົມ ແລ້ວກະເປັນຝົນຝອຍ ມີບາງມື້ແຮງກະນ້ຳຈະຂຶ້ນແຮງພີ່ນ້ອງ. ຢູ່ເຂດນີ້ນະ ເຖິງແມ່ນວ່າຝົນບໍ່ຕົກກໍຢ່າພີ່ນ້ອງ ນ້ຳເຊຈະຂຶ້ນ ເພາະວ່າຖ້າມັນຕົກຢູ່ຫວຽດນາມ ນ້ຳມັນກໍຈະໄຫຼມາແຕ່ຫວຽດ ແຕ່ຖ້າຕົກມາແຕ່ລາວ ນ້ຳເຊຈະບໍ່ຂຶ້ນ ຈະບໍ່ຖ້ວມເຂດນີ້ນະພີ່ນ້ອງ. ໃນຊ່ວງນີ້ນະ ພວກຊາວບ້ານຊົນເຜົ່າບຣູນີ້ ເຂົາເຈົ້າກະກຽມກິນເຂົ້າໄຮ່ເຂົ້າໃໝ່ແລ້ວນະພີ່ນ້ອງ. ສຳລັບພິທີກິນເຂົ້າໃໝ່ຂອງເຂົາເຈົ້າ ກໍຈະເປັນແບບພິທີຄືແບບຄ້າຍໆພິທີເຍົານັ້ນແຫຼະພີ່ນ້ອງ. ມີມື້ໜ້າ ບ່າວສະບູນຈະໄປຖ່າຍພິທີກິນເຂົ້າໄຮ່ໃຫ້ພີ່ນ້ອງໄດ້ເບິ່ງ. ສຳລັບເຂົາເຈົ້າເລີ່ມກິນເຂົ້າໄຮ່ປະມານເດືອນນີ້ແຫຼະພີ່ນ້ອງ ຊ່ວງທີ່ວ່າເຂົ້າເຂົາເຈົ້າອອກຮວງ ເຂົາເຈົ້າຈະເລີ່ມຫາໄກ່ ຫາເຮັດໝັກເລົ້າໄຫໄວ້ ເພື່ອກະກຽມກິນເຂົ້າໃໝ່ ຫຼືວ່າເຂົາເອີ້ນວ່າເຂົ້າຈະແຫຼະພີ່ນ້ອງ. ເຂົ້າຈະແຫຼະພາສາບຣູ ຄັນວ່າແປເປັນພາສາລາວກໍຄືວ່າ ກິນຂວັນເຂົ້າ ເຮັດໃຫ້ເຂົ້າງາມ ແລ້ວກະແປວ່າເປັນການຕອບແທນບຸນຄຸນເຂົ້າກໍແມ່ນພີ່ນ້ອງ. ອັນນີ້ຄືປະເພນີຂອງຊາວບ້ານທີ່ວ່າກິນເຂົ້າໄຮ່ ແລະ ເຂົ້າຈະແຫຼະນັ້ນລະພີ່ນ້ອງ. ບ່າວສະບູນກະສະອອນຕັ້ງແຕ່ທຳມະຊາດ ບ້ານເຂົາເຈົ້າມີສາຍນ້ຳໄຫຼຜ່ານກາງພີ່ນ້ອງ. ນ້ຳນີ້ໃສໆເດ້ພີ່ນ້ອງເອີຍ. ເຖິງແມ່ນວ່າຝົນຈະຕົກແຮງເທົ່າໃດ ນ້ຳກໍບໍ່ເຄີຍຂຸ້ນພີ່ນ້ອງ. ນ້ຳຂຸ້ນແຕ່ມັນເປັນນ້ຳໃສ ຖືວ່າໄຫຼຕະຫຼອດພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງ ມັນເປັນນ້ຳຂຸ້ນ ແຕ່ວ່າມັນໃສພີ່ນ້ອງ ມັນບໍ່ຂຸ້ນ. ສຳລັບຊາວບ້ານກໍອາໄສນ້ຳໂຕນີ້ເປັນນ້ຳອາບ ແລ້ວກໍນ້ຳໃຊ້ພີ່ນ້ອງ. ນອກຈາກອາບຈາກໃຊ້ແລ້ວກະເປັນແຫຼ່ງບ່ອນທີ່ເຂົາເຈົ້າຫາກິນນີ້ນະພີ່ນ້ອງນະ. ເປັນແຫຼ່ງບ່ອນເຂົາເຈົ້າສ່ອນ ເຂົາເຈົ້າຕຶກສະດຸ້ງນີ້ນະ. ເຂົາເຈົ້າສ່ອນຫາປາຊິວປານິນ ກະຢູ່ເຂດນີ້ລະພີ່ນ້ອງ. ກະຖືວ່າພໍໄດ້ກິນນະພີ່ນ້ອງ. ສາຍນ້ຳທີ່ຢູ່ທາງຫຼັງບ່າວສະບູນນີ້ພີ່ນ້ອງ ກໍປຽບເໝືອນສາຍເລືອດອັນໜຶ່ງທີ່ຊາວບ້ານບ້ານນີ້ນະດຳລົງຊີວິດທົ່ວໃຊ້. ອັນທີໜຶ່ງ ເຂົາເຈົ້າກໍມາໃຊ້ອາບ ຍາມແລ້ງໆຈະມີຜູ້ແຊຜູ້ສາວລົງມາອາບນ້ຳຢູ່ເຂດນີ້ພີ່ນ້ອງ. ແລ້ວກະນອກຈາກຜູ້ແຊຜູ້ສາວແລ້ວ ກໍຈະມີຜູ້ເຖົ້າ ຫຼືວ່າໄວໜຸ່ມຊາວໜຸ່ມມາອາບນ້ຳຢູ່ເຂດນີ້ຈຸ້ມໆກັນ. ແຕ່ວ່າໃນມື້ນີ້ບ່າວສະບູນມາຍັງບໍ່ທັນເຖິງຊ່ວງທີ່ຜູ້ແຊຜູ້ສາວລົງອາບນ້ຳພີ່ນ້ອງ. ຖືວ່າຫ້ວຍໂຕນີ້ເປັນຫ້ວຍທີ່ວ່າປຽບເໝືອນສາຍເລືອດຂອງຊາວບ້ານກໍແມ່ນພີ່ນ້ອງ ທີ່ເຂົາເຈົ້າລົງມາອາບໃນທຸກໆມື້ນີ້ນະ. ຍາມແລ້ງໆຈະມີຜູ້ແຊຜູ້ສາວມາອາບນ້ຳນະພີ່ນ້ອງເອີຍ ຫຼືວ່າມີ ລູກສາວແມ່ຮ້າງ ຫຼືວ່າລູກເຂົາເມຍເຂົາກໍມີພີ່ນ້ອງ. ສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍອາຍ ຜູ້ສາວເຂດນີ້ນະ ເຂົາເຈົ້າອາບນ້ຳຈະເປັນແບບວ່າແກ້ເສື້ອເລີຍໄດ໋ພີ່ນ້ອງເອີຍ. ຕົກຍາມລະດູຝົນພີ່ນ້ອງ ບ້ານກໍຢາກເປື້ອນແດ່ພີ່ນ້ອງເອີຍ ເພາະວ່າບ້ານໂຕນີ້ເປັນບ້ານຕ່ຳໆ ບໍ່ຄືບ້ານອື່ນນະພີ່ນ້ອງນະ. ບ້ານອື່ນເປັນບ້ານທີ່ວ່າສູງ ນ້ຳໄຫຼທັ່ງຕະຫຼອດ ມັນກະບໍ່ເປື້ອນ. ບ້ານໂຕນີ້ເປັນບ້ານທີ່ວ່າບ້ານຕ່ຳ ແລະກະນ້ຳຢາກຂັງແດ່ພີ່ນ້ອງ ຢາກເປື້ອນແດ່ ໃນຊ່ວງທີ່ວ່າໜ້າຝົນຈັ່ງຊີ້ນະ ເພາະວ່າຝົນກໍຕົກທຸກມື້ທຸກມື້ນະ. ບັນຍາກາດຍາມຄ່ອຍຄ່ຳລົງແລງກະແບບນີ້ລະພີ່ນ້ອງ ຖືວ່າເປັນບັນຍາກາດທີ່ອາກາດເຢັນ ຄ່ອນຂ້າງຈະໜາວ. ບາງຄອບຄົວເຂົາເຈົ້າກະດັງໄຟຜິງຢູ່ກ້ອງຕາລ່າງ. ຕົ້ມຫຍັງແມ່ເຖົ້ານະ? ຕົ້ມຫຍັງ? ອັນໃນໝໍ້ເດ້ ອັນໃດນະ? ຕົ້ມກິນບໍ່? ຕົ້ມເຮັດຂາຍ. ເອີ. ສະຫວ່າງຫ້າງ. ເອີ. ແພງນີ້ແພງ. ເອີ ຕົ້ມກ່ອນຈັ່ງຕາກ. ຈັ່ງຕາກ. ດັງໄຟໃຫ້ມັນແຫ້ງ. ເອີ. ໄປເອົາຢູ່ໃສອັນນີ້ນະ? ໄມ້ພາງບໍ່? ໄມ້ພາງບໍ່? ແມ່ນບໍ່? ໜໍ່ໄມ້ຫຍັງ? ໜໍ່ໄມ້ໄຜ່ຫຼືໜໍ່ໄມ້ພາງ? ອາບັງໂຕຣຫວາ? ອາບັງ ອາບັງສະລອງ. ອາບັງເລຍນັ້ນເຂົາບໍ່ເອົາບໍ່? ເອີ ຢູ່ອັນຕະເບິນ ຕະເບິນອິດ. ອັນນີ້ຄືເຂົາເຈົ້າເວົ້າອັນໜໍ່ໄມ້ໄຜ່ ເຂົາເຈົ້າເອົາມາແຕ່ປ່າ ແລ້ວກະມາແກະ ແລ້ວກະຕົ້ມ ພີ່ນ້ອງ ຕົ້ມບໍ່ໃຫ້ຈືດດອກ ແລ້ວກະຍ່າງໄຟເພື່ອຂາຍ. ບ່າວສົມບູນຖາມວ່າໜໍ່ໄມ້ເຫ້ຍ ເຂົາເຈົ້າບໍ່ເອົາ ເຂົາເຈົ້າເອົາແຕ່ໜໍ່ໄມ້ໄຜ່ ອາບັງສະລອງ. ຖືວ່າກວ່າທີ່ຈະໄດ້ເປັນໜໍ່ໄມ້ແຫ້ງມາຂາຍນີ້ກະບໍ່ທຳມະດານະພີ່ນ້ອງເອີຍ. ເຂົາເຈົ້າກະເຮັດແບບວ່າລະອຽດພີ່ນ້ອງເອີຍ ຖ້າບໍ່ແຫ້ງກະຢ້ານມັນເນົ່າ ກະຫຼຸບໄປຊື່ໆ. ຂັ້ນຕອນການຕົ້ມນີ້ກະຕົ້ມແບບວ່າ ຕົ້ມພໍດີມັນໝາດນະ ຕົ້ມບໍ່ໃຫ້ຈືດພີ່ນ້ອງ. ຖ້າຕົ້ມບໍ່ນັ້ນມັນກະ ຖ້າບໍ່ຕົ້ມມັນກະ ມັນຢາກເນົ່າພີ່ນ້ອງ. ເຫັນເດ້ ເຫັນບໍ່? ເຂົາເຈົ້າເອົາມາ ເຂົາເຈົ້າປອກກ່ອນຈຶ່ງຕົ້ມ. ຫຼັງຈາກຕົ້ມແລ້ວມັນໝາດໆ ບໍ່ເຖິງຂັ້ນວ່າຈືດ ເຂົາເຈົ້າກະຈະມາຜ່ານແບບນີ້ ຜ່ານແບບນີ້ ແລ້ວກະຄ້າງໄຟ ຄ້າງໄຟແລ້ວກະໃຫ້ມັນແຫ້ງໆ ແລ້ວຈະເອົາເຂົ້າກະສອບ ຈຶ່ງໄປຂາຍໃຫ້ຫວຽດພີ່ນ້ອງ. ແຕ່ວ່າຫວຽດຈະຊື້ເປັນຈຳນວນທີ່ວ່າບໍ່ອັ້ນ. ຄັນຊິເວົ້າແລ້ວ ອັນນີ້ກະເປັນຊ່ອງທາງໜຶ່ງທີ່ວ່າພໍໄດ້ແກ້ໄຂຊີວິດປະຈຳວັນພີ່ນ້ອງ ເປັນຊ່ອງທາງຫາເງິນອັນໜຶ່ງນະ. ຂາຍຈັກເທື່ອແລ້ວໜໍ່ໄມ້ນີ້? ເອີ ກຳລັງຊິຂາຍ. ຍັງບໍ່ທັນຂາຍ ຍັງບໍ່ທັນແຫ້ງ. ເອີ ເຂົາບໍ່ ເຂົາມາເອົາເຮືອນບໍ່? ເອົາຮອດເຮືອນ. ມັນແຫ້ງແລ້ວເຂົາ ມັນຮູ້ຈັກແຫ້ງແລ້ວມັນໄປຊື້. ເອີ ຄິດວ່າເຮົາໄປສົ່ງເຂົາ. ບໍ່. ໂລເທົ່າໃດ? ໂລລະແສນ. ແສນກີບ ຫຼືວ່າແສນຢວນ? ແສນກີບ. ຖືວ່າພໍ່ຄ້າແຕ່ເມົາເອງພີ່ນ້ອງ ຫຼັງຈາກທີ່ວ່າເຮັດໃຫ້ມັນຄົບສູດ ໃຫ້ມັນຖືກຕາມວິທີຂອງເຂົາສັ່ງ ແລ້ວເຂົາຈະມາເອົາເຮືອນພີ່ນ້ອງ. ສຳລັບຊ່ອງທາງຂອງເຂົາເຈົ້ານີ້ນະພີ່ນ້ອງ ຊ່ອງທາງຫາເງິນນີ້ນະ ສ່ວນຫຼາຍກໍອາໄສແຕ່ປະເພດເຄື່ອງປ່າຂອງດົງເນາະພີ່ນ້ອງ. ນອກຈາກໜໍ່ໄມ້ແລ້ວກໍຈະມີຫວາຍ ແລ້ວກະມີດອກກ້ວຍໄມ້ທີ່ວ່າຫາສົ່ງໃຫ້ຫວຽດພີ່ນ້ອງ ມີຫຼາຍໆສິ່ງຫຼາຍຢ່າງ. ແຕ່ວ່າລະດູນີ້ເປັນລະດູໜໍ່ໄມ້ ເຂົາເຈົ້າກໍຫາໜໍ່ໄມ້ກ່ອນ. ວິດຈາກລະດູໜໍ່ໄມ້ ເຂົາເຈົ້າກໍຫາກ້ວຍໄມ້ ວິດຈາກລະດູກ້ວຍໄມ້ ເຂົາເຈົ້າກໍຫາແຂມ. ທົ່ວທຸກລະດູການຈະມີສິນຄ້າເຄື່ອງປ່າຂອງດົງຂາຍຕະຫຼອດນະພີ່ນ້ອງ. ເອົາ ພີ່ນ້ອງ ບ່າວສົມບູນຈະພາພີ່ນ້ອງເລາະເຂົ້າບ້ານອີກ ໄປຫາເບິ່ງຊາວບ້ານເຂົາເຈົ້າຕຳເຂົ້າ ເພາະວ່າຊ່ວງນີ້ເຂົາເຈົ້າຈະກຽມສະບຽງອາຫານໄວ້ຢູ່ແລ້ວພີ່ນ້ອງ. ບ່າວສົມບູນໄດ້ຍິນສຽງຄົກຢູ່ຟາກຫ້ວຍເບິ່ງນັ້ນ ບ່າວສົມບູນພາພີ່ນ້ອງໄປເບິ່ງ. ເບິ່ງໜ້ອຍເດ້ຊະ ໂຕນີ້ຕຳບໍ່ໄດ້ຫວາ? ຕຳໄດ້. ໂຕນີ້ເປັນຫຍັງໂຕນີ້? ນີ້ຕາມ ຫຼັງນີ້ນະ. ຕົວນີ້ເດ້ ຕົວນີ້ມັນຮອດໝົດເລີຍ. ອັນນີ້ຄືຄວາມໝາຍແບບວ່ານະພີ່ນ້ອງ ເວລາເຮົາຕຳໃໝ່ແລ້ວ ເຮົາເອົາທາງແຫຼມນີ້ລົງ ໃຫ້ມັນແຫຼກໄວ ແຕ່ເວລາມັນແຫຼກຊີ້ແລ້ວ ເອົາທາງປູລົງ ເດີ ຊິລອງຕຳເບິ່ງ. ເອົາ ເຮັດ ໂອ້ຍ ຈາກບໍ່ເປັນກໍຢາກອັນນັ້ນເດ້ເນາະ ຢາກເຫ່ຍເດ້. ເຮັດທຸກມື້ບໍ່? ຄູ່ມື້. ບໍ່ໃຊ້ບໍ່ແລ້ວ ເຄີຍໃຊ້ສຸດ. ບໍ່ໃຊ້ມັນບໍ່ລອດ ມັນແກ້ເມື່ອຍໄປນຳ. ເມື່ອຍ ມັນບໍ່ໃຊ້ສຸດ ຂ້ານບໍ່ໃຊ້ສຸດ. ບໍ່ ໂອ້ຍ ແຮງຢາກເຫ່ຍແລ້ວບັດນີ້ ແຮງພຸ້ນເນາະ ບໍ່ຖືກເລື່ອງມັນ. ເຈົ້າໃສ່ສຽງຜິດ ຢາກເຫ່ຍແລ້ວ. ເຮົາບໍ່ຊຳນານຈະເປັນແບບນີ້ພີ່ນ້ອງ. ເຂົາເຈົ້າຕຳເບິ່ງຈັງຫວະເຂົາເຈົ້ານີ້ ມັນຈະລົງຊື່ນີ້ ລົງຊື່ເຂົ້າຈະບໍ່ເຫ່ຍຈະຄົກ. ຖ້າເຮົາງ່ຽງສາກໜ້ອຍໜຶ່ງມັນຈະໂຮງເອົາໂລດພີ່ນ້ອງເອີຍ. ແຕ່ວ່າເບື້ອງນີ້ບໍ່ໄດ້ເດັດຂາດ ເອົາລົງນີ້ ພີ່ນ້ອງສັງເກດເບິ່ງສາກເຂົາເຈົ້າ. ຢຸດເບິ່ງກ່ອນ ນີ້ເບື້ອງນີ້ເນາະ ເບື້ອງນີ້ເບື້ອງຕຳທຳອິດ ຕົວນີ້ເປັນເບື້ອງຕຳທີ່ມັນແຫຼກແລ້ວ ປະມານສາມເທື່ອສີ່ເທື່ອນະຄັບ. ຢູ່ໃນເຮືອນນີ້ຈະມີສາກຢູ່ສາມອັນພີ່ນ້ອງ ນີ້ ເຂົາເຈົ້າສາມອັນນີ້ຖືວ່າເຂົາເຈົ້າໃຊ້ງານໝົດທຸກອັນ ແຕ່ວ່າເຂົາເຈົ້າປ່ຽນຕາມຈັງຫວະຂອງມັນພີ່ນ້ອງ. ເວລາຕຳທຳອິດຖືວ່າເຂົ້າຍັງໃໝ່ໆ ບໍ່ທັນແຫຼກ ເຂົາເຈົ້າຈະໃຊ້ສາກນ້ອຍນີ້ພີ່ນ້ອງ ສາກນ້ອຍ ແຕ່ບໍ່ໃຊ້ສ່ວນເບື້ອງນີ້ ເຮົາຈະໃຊ້ສ່ວນເບື້ອງນີ້ພີ່ນ້ອງ ເປັນສ່ວນແຫຼມໆ ອາໄສວ່າເຮົາຕຳເຂົ້າມັນຈະແຫຼກໄວ. ຫຼັງຈາກຫັ້ນມາ ຊຸດທີສອງ ກໍໃຊ້ສາກຕົວນີ້ພີ່ນ້ອງ ສາກຕົວໃຫຍ່ນີ້ ຕົວນີ້ ໃຊ້ຕົວນີ້ເອົາທາງແຫຼມຄືກັນພີ່ນ້ອງ. ຫຼັງຈາກຊຸດທີສອງແລ້ວ ອັນນີ້ຄືຊຸດທີສາມທີ່ເຮົາຕຳຢູ່ນີ້ ຊຸດທີສາມກະທຳອິດເຂົາກໍໃຊ້ທາງເບື້ອງເທິງນີ້ກ່ອນ ເບື້ອງເທິງມືເຮົາຈັບນີ້ ກະມັນຊິແຫຼກແລ້ວພີ່ນ້ອງ. ຂັ້ນຕອນສຸດທ້າຍກໍຈັ່ງໃຊ້ຕົວປູໃຫຍ່ນັ້ນ. ອັນນີ້ຖືວ່າເປັນຂັ້ນຕອນສຸດທ້າຍ ຖ້າວ່າເຮົາຮູ້ສັງເກດພີ່ນ້ອງ ພີ່ນ້ອງເບິ່ງວິທີເຂົາເຈົ້າໃຊ້ສາກ ເຮົາກໍຮູ້ແລ້ວວ່າໝໍ້ ເຂົາເຈົ້າຕຳໝໍ້ຊິແລ້ວນະ ເພາະວ່າທຸກໆເທື່ອເຂົາເຈົ້າຕຳໝໍ້ຊິແລ້ວ ເຂົາເຈົ້າຈະໃສ່ທາງປູນະລົງພີ່ນ້ອງ ໃສ່ທາງປູລົງ ອັນໜຶ່ງເຂົ້າກໍບໍ່ເຫ່ຍ ອັນສອງກໍເຮັດໃຫ້ເຂົ້າບໍ່ມຸ່ນ. ອັນນີ້ຄືທັກສະຂອງການຕຳເຂົ້າພີ່ນ້ອງ ບໍ່ແມ່ນວ່າໃຜຢາກຕຳແລ້ວຕຳໄດ້ໄດ໋ພີ່ນ້ອງເອີຍ. ຜູ້ທີ່ວ່າບໍ່ຮູ້ ໃຊ້ເຫື່ອໃຊ້ແຮງຫຼາຍກະເຂົ້າກະມຸ່ນເກີນໄປ ເຂົາເຈົ້າແບບໃຊ້ແຮງພໍດີ ຄືບ່າວສົມບູນຕຳໃຫ້ພີ່ນ້ອງເບິ່ງຫັ້ນລະພີ່ນ້ອງ. ເວລາຕຳໄປບາງເທື່ອເຮົາວາງມືບໍ່ເປັນ ເຂົ້າກະເຫ່ຍນຳ. ເຫັນບໍ່ພີ່ນ້ອງ ມາຮອດຂັ້ນຕອນຕົວນີ້ເປັນຂັ້ນຕອນສຸດທ້າຍ ເພາະວ່າເຂົາເຈົ້າໃຊ້ສາກໃຫຍ່ແລ້ວເດ້ພີ່ນ້ອງ. ຕົວນີ້ເປັນສາກໃຫຍ່ກວ່າໝູ່ ແຕ່ເປັນສາກຕົວທີສອງ ໂຕທຳອິດໂຕນ້ອຍໆ ຖ້າເຂົາເຈົ້າໃຊ້ສາກໃຫຍ່ຖືວ່າສຳເລັດແລ້ວ. ຕອນນີ້ເຂົາເຈົ້າມີແຕ່ຖ້າຜັດ ຫຼືວ່າອູ້ມພີ່ນ້ອງ ພາສາບາລູວ່າອູ້ມ ອູ້ມໂດຍ ຫຼືວ່າຜັດເຂົ້າ. ໃນການຜັດນີ້ກະ ໂອ້ ບໍ່ກ້າຜັດໃຫ້ເບິ່ງເດີພີ່ນ້ອງເດີ ເພາະວ່າຢ້ານເຂົ້າເຂົາເຈົ້າເຫ່ຍ ເຮົາບໍ່ຊຳນານ ຢ້ານມັນເຫ່ຍ. ຂັ້ນຕອນການຜັດຖືວ່າເປັນຂັ້ນຕອນສຳຄັນສຸດພີ່ນ້ອງ ເປັນການຈະແຍກລະຫວ່າງຫົວແກບ ຮຳ ແລະກະເຂົ້າປາຍ ຈະອອກເປັນຊິ້ນສ່ວນເລີຍພີ່ນ້ອງ. ຍັງເຫຼືອແຕ່ເຂົ້າມິດທີ່ແຫຼກໆ ລ້ວນໆເລີຍ. ພີ່ນ້ອງສັງເກດເບິ່ງຢູ່ລຸ່ມນີ້ ຖືວ່າເຂົ້າສານນີ້ບໍ່ໄດ້ເຫ່ຍຈັກເມັດເລີຍພີ່ນ້ອງ. ພີ່ນ້ອງເບິ່ງເຂົາເຈົ້າຈະແຍກນະ ໃນດິນນີ້ ເຂົ້າສານບໍ່ເຫ່ຍຈັກເມັດພີ່ນ້ອງ. ອັນນີ້ຄືທັກສະໃນການຕຳເຂົ້າ ແລ້ວກະຜັດເຂົ້າພີ່ນ້ອງ ຖືວ່າເປັນສິ່ງສຳຄັນອີກຢ່າງໜຶ່ງ. ຖ້າເຮົາບໍ່ຮູ້ທັກສະວິທີຕຳ ວິທີຜັດ ເຂົ້າກໍຈະເຫ່ຍ. ຖ້າເຮົາຕຳ ເຮົາໃສ່ແຮງຢ່າງດຽວ ເຂົ້າກໍຈະມຸ່ນພີ່ນ້ອງ. ຖືວ່າມີຄວາມສຳຄັນຫຼາຍເຕີບ ການຕຳເຂົ້າ. ນີ້ແຫຼະຄືຜົນປະໂຫຍດຂອງມັນພີ່ນ້ອງ ທີ່ວ່າເຂົ້າເຫ່ຍ ໝູກໍກິນແບບສະບາຍ ບໍ່ໄດ້ເກືອ ໝາກໍຍັງກິນພີ່ນ້ອງ ແລ້ວກໍໄກ່ ແຕ່ວ່າໄກ່ເຮືອນລາວບໍ່ຫຼາຍປານໃດ. ອັນນີ້ຄືປະໂຫຍດຂອງມັນ ປະໂຫຍດຂອງທີ່ວ່າເຮົາຕຳເຂົ້າມີຄົກແບບນີ້ພີ່ນ້ອງ. ແຕ່ວ່າການຜັດຂອງລາວນີ້ ລາວຢາກເຮັດໃຫ້ເຂົ້າປາຍ ຫຼືວ່າເມັດນ້ອຍໆ ອອກກໍໄດ້ພີ່ນ້ອງ. ຈັງຫວະຂອງມັນນີ້ ລາວຢາກໃຫ້ຢູ່ກໍໄດ້ ອັນນີ້ຄືວ່າລາວເຮັດຖືກຈັງຫວະໄດ້ດີພີ່ນ້ອງ ຄວາມສຳຄັນຂອງມັນ ແລ້ວເນາະ ບາດນີ້ ນີ້ພີ່ນ້ອງ ຖືວ່າສຳເລັດ ກາກກໍບໍ່ຫຼາຍພີ່ນ້ອງ ນີ້ ນີ້ ເຫັນບໍ່ ກາກກໍມີດຳມິດນີ້ ຖ້າເຮົາສີນີ້ ກາກນີ້ຈະວ່າໄດ້ເປັນກຳພຸ້ນເດ້ພີ່ນ້ອງເອີຍ. ອັນນີ້ນີ້ກາກກໍມີດຳມິດສອງເມັດ ແລ້ວກໍຫົວແກບນີ້ແທບບໍ່ມີເລີຍພີ່ນ້ອງ. ລົດຊາດຂອງເຂົ້າຫອມຂະໜາດໃດພີ່ນ້ອງເອີຍ. ຄືບໍ່ໃຫ້ອາຈວຍຕະ ມາ ອາຈວຍຕະເບິ່ນຕະໄດ ຕະໂທ ຕະໂດຍນີ້ລະ ຊ່ວຍຕະເຕ້ ເປັນບໍ່ລາວກໍດີ ເປັນຄືກັນບໍ່? ຄືຕະເບິ່ນເຮີມເຕ້ ໝົດບັນຫາ ໝົດບັນຫາ ຕະເບິ່ນເຮີມມາຊ່ວຍຕະເຕ້ ຕະສະໄລເດ້ ບໍ່ ຕະນີ້ລະ ຕະອັນຫຍັງ ຈະເອີ້ນຫຍັງ? ບໍ່ ເປັນໃດ? ຕະເບິ່ນມະນາເກີກຫຼອກ ຜິດຮີດບໍ່? ຮະ? ຄືໝົດລອງໄປຕາມ ຜິດອັນນັ້ນ ຜິດລີດເມື່ອຍບໍ່? ລາວເວົ້າວ່າຜູ້ຊາຍນີ້ບໍ່ໃຫ້ຕຳພີ່ນ້ອງ ຄັນຜົວລາວຕຳມັນຈະຜິດຮີດລາວວ່າ ແຕ່ມີລະ ມີແຕ່ລາວຜູ້ຍິງນະໄປຕຳພີ່ນ້ອງ. ອັນນີ້ກໍຄື ສົມພໍວ່າບ່າວສົມບູນເຂົ້າແຕ່ລະບ້ານບໍ່ຄ່ອຍເຫັນຜູ້ຊາຍຕຳເຂົ້າຈັກເທື່ອ ລາວກໍອະທິບາຍສູ່ຟັງວ່າຢ້ານຜິດຮີດພີ່ນ້ອງ ວ່າຈັ່ງຊັ້ນແຫຼະ ຍັງມີແຕ່ຜູ້ຍິງຕຳແຕ່ລະມື້. ອ້າວ ພີ່ນ້ອງ ສຳລັບຄລິບນີ້ນະ ບ່າວສົມບູນກໍຂໍຝາກໄວ້ສ່ຳນີ້ພີ່ນ້ອງ ກະຢ່າລືມກົດໄລກົດແຊ ກົດຕິດຕາມ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຊິຂໍຝາກຢູ່ທີ່ໝູ່ບ້ານຊົນນະບົດບ້ານນີ້ພີ່ນ້ອງ ເພາະວ່າມັນກໍຄ່ຳມືດແລ້ວ ບ່າວສົມບູນຈະເດີນທາງອອກພັກຜ່ອນ ກໍຢ່າລືມໃຫ້ກຳລັງໃຈບ່າວສົມບູນຕື່ມອີກພີ່ນ້ອງ ຂໍຂອບໃຈ.